ແນະນຳກ່ຽວກັບຟັງຊັນຂອງການຂາຍໃນລະບົບ BN ເນາະ. ໃຫ້ທຸກຄົນສັງເກດເຂົ້າໄປທີ່ແທັບທາງດ້ານຊ້າຍເນາະ, ຈະມີຄຳວ່າການຂາຍຢູ່ທາງແທັບດ້ານຊ້າຍ, ໃຫ້ທຸກຄົນກົດເຂົ້າໄປທີ່ແທັບການຂາຍເນາະ. ຫຼັງຈາກນັ້ນກໍຈະລິດລາຍການສິນຄ້າທີ່ເຮົາມີຢູ່ໃນສະຕັອກ ນະປັດຈຸບັນເນາະ. ການຂາຍມັນຈະມີຢູ່ສອງຮູບແບບຫຼັກໆໃນການຄີຂໍ້ມູນເຂົ້າໄປເນາະ. ໃນການຄີຂໍ້ມູນເຂົ້າໄປ, ຍົກຕົວຢ່າງວ່າເຮົາສາມາດຄົ້ນຫາຜ່ານຊື່ສິນຄ້າໄດ້ ແລະ ກໍສາມາດຍິງຜ່ານບາໂຄດໄດ້ເນາະ ແລະ ກໍສາມາດຄລິກເຂົ້າໄປແລ້ວເລືອກເອົາແຕ່ລະບາໂຄດເພື່ອທີ່ຈະໄປຂາຍໄດ້ເນາະ. ນະທີ່ນີ້ທາງຂ້າພະເຈົ້າເອງຈະຍົກຕົວຢ່າງຄືຄລິກເຂົ້າໄປເນາະ, ຄລິກເຂົ້າໄປ ຍົກຕົວຢ່າງວ່າເຮົາຈະຊື້ສິນຄ້ານີ້ ເຮົາຈະຂາຍສິນຄ້ານີ້ຊະເນາະ, ສິນຄ້າຕົວຢ່າງຕົວນີ້ ເຮົາຈະຂາຍສິນຄ້າຕົວນີ້ເນາະ. ໃຫ້ທຸກຄົນກົດເຂົ້າໄປທີ່ປຸ່ມບວກນີ້ປຶບ ປຶບ ມັນກໍຈະຂຶ້ນມາຢູ່ທາງດ້ານຂ້າງນີ້ເລີຍເນາະ ຄື 112 ບາດ ສອງຊິ້ນກໍຈະເປັນຢູ່ 224 ບາດເນາະ. ຫຼັງຈາກນັ້ນນະ ໃຫ້ທຸກຄົນກົດເຂົ້າໄປເລືອກຂໍ້ມູນຂອງສິນຄ້າກ່ອນເນາະ, ເພາະວ່າລະບົບຂອງພວກເຮົາຈະບັງຄັບໃຫ້ຕ້ອງມີຂໍ້ມູນຂອງລູກຄ້າກ່ອນເນາະ. ຂໍອະນຸຍາດເນາະ, ຕົວນີ້ຈະເປັນຂໍ້ມູນຂອງລູກຄ້າ, ໃຫ້ທຸກຄົນກົດເຂົ້າໄປທີ່ຂໍ້ມູນຂອງລູກຄ້າ. ໃນກໍລະນີທີ່ວ່າເປີດຮ້ານໃໝ່ ຫຼືວ່າອີ່ຫຍັງຕ່າງໆ ເຮົາສາມາດເພີ່ມຂໍ້ມູນຂອງລູກຄ້າເຂົ້າໄປໃນໜ້ານີ້ໄດ້ເລີຍເນາະ. ກົດ ໃນກໍລະນີທີ່ວ່າເຮົາບໍ່ມີຂໍ້ມູນຂອງລູກຄ້າ ເຮົາສາມາດກົດເພີ່ມ ປຶບ ເຂົ້າໄປທີ່ເພີ່ມ ແລ້ວມັນກໍຈະໃຫ້ເຮົາກອກຂໍ້ມູນຂອງລູກຄ້າເນາະ. ຕອນນີ້ຂ້າພະເຈົ້າເອງຈະເລືອກເປັນຕົວນີ້ເນາະ, ຈະເປັນໂຮງງານນີ້ ລູກຄ້າໂຮງງານ ຍົກຕົວຢ່າງ. ຫຼັງຈາກນັ້ນຂໍ້ມູນຂອງລູກຄ້າກໍຈະມາ, ລູກຄ້າຄົນນີ້ກໍຈະມີໃນເລື່ອງຂອງເຄຣດິດນຳເນາະ, ມັນຈະມີເຄຣດິດນຳ. ຫຼັງຈາກນັ້ນໃຫ້ທຸກຄົນສັງເກດເບິ່ງວ່າເລືອກເຊວ ໃນກໍລະນີທີ່ວ່າເຮົາມີຕົວແທນໄປຂາຍ ຫຼືວ່າມີເຊວອອກໄປເຮັດວຽກນອກ, ເຮົາກໍສາມາດເລືອກເຊວຄົນໃດຂາຍໄດ້ເນາະ. ຫຼັງຈາກນັ້ນເຮົາເລືອກເປັນທີ່ຮຽບຮ້ອຍແລ້ວ, ເຮົາກໍສາມາດກົດໄປທີ່ຈ່າຍເງິນໄດ້ເລີຍ. ໃນຮູບແບບຂອງການຈ່າຍເງິນຈະມີຢູ່ສາມຮູບແບບຫຼັກເນາະໃນການຈ່າຍເງິນ. ໜຶ່ງ ຈະເປັນເງິນສົດ, ສອງ ຈະເປັນໂອນຜ່ານທະນາຄານ, ສາມ ຈະເປັນການຕິດໜີ້ເນາະ ຫຼືວ່າເປັນການຕິດໜີ້ເງິນສົດຫັ້ນແຫຼະ ຕົວນີ້ເນາະ. ຕິດໜີ້ບໍ່ວ່າຊິເປັນເງິນສົດ ຫຼືວ່າເງິນໂອນກໍແລ້ວແຕ່ເນາະ, ອັນນີ້ກໍຈະເປັນໃຊ້ເຄຣດິດໃນການຕິດໜີ້ໄດ້ເລີຍ, ໂອນຜ່ານທະນາຄານ ຫຼືໂອນຜ່ານເງິນສົດເນາະ. ທຸກຄົນສັງເກດບໍ່ ມື້ກີ້ນີ້ເຮົາຈະເປັນ 224 ບາດເນາະ ໃນກໍລະນີທີ່ວ່າເປັນລາຄາທົ່ວໄປ, ຕ່າງແຕ່ວ່າໃນລາຄາທີ່ວ່າ ໃນລາຄາຂອງລູກຄ້າທີ່ເປັນຊຸບເປີນີ້ເນາະ ທາງເຮົາໄດ້ຕັ້ງລາຄານີ້ເປັນຢູ່ປະມານ 13 ເນາະ 13 ບາດປະໄວ້. ອັນນີ້ຄືເປັນ ຄິດວ່າໜ້າຈະເປັນສິນຄ້າທົດສອບຂອງທາງລະບົບເຮົາເອງເນາະ, ເຮົາທົດສອບຂຶ້ນມາ. ແຕ່ທັງນີ້ທັງນັ້ນໃນລາຄາຕົວນີ້ມັນກໍຈະຂຶ້ນຢູ່ກັບແພັກເກັດຂອງລູກຄ້ານັ້ນໆເນາະ, ແພັກເກັດທີ່ວ່າລູກຄ້ານັ້ນໄດ້ຮັບຈາກທາງບໍລິສັດເອງເນາະ. ຫຼັງຈາກນັ້ນເນາະ ໃຫ້ເຮົາມາເບິ່ງໃນການຊຳລະເງິນ, ເຮົາຈະມີການຊຳລະເງິນເປັນຢູ່ສາມຮູບແບບຫຼັກໆເນາະ, ກໍຈະເປັນເງິນສົດ, ຜ່ານທະນາຄານ ແລ້ວກໍຕິດໜີ້. ສ່ວນເຄຣດິດໂນດ ດຽວເຮົາຊິມາສອນ ເຮົາຈະມາແນະນຳກັນໃນວິດີໂອຖັດໄປດີກ່ອນເນາະ, ເພາະວ່າເວລາເຮົາຈະເຂົ້າໄປເຄຣດິດໂນດນີ້ ມັນຈະມີຄວາມຄ່ອນຂ້າງຊັບຊ້ອນໜ້ອຍໜຶ່ງເນາະ, ດຽວເຮົາຈະມາຈັດເປັນອີກວິດີໂອໜຶ່ງຕ່າງຫາກເນາະ. ຫຼັງຈາກນັ້ນເນາະ ໃຫ້ເຮົາມາເບິ່ງຢູ່ສາມຢ່າງຫຼັກໆນີ້, ຍົກຕົວຢ່າງວ່າເຮົາຈະຈ່າຍເປັນເງິນສົດເນາະ, ເຮົາກໍສາມາດຈ່າຍໄດ້. ຈ່າຍເຕັມໄປເນາະ, ກົດຕົກລົງປຶບ ກໍຄືສຳເລັດເນາະ, ສຳເລັດ. ເຮົາສາມາດກົດພິມໃບບິນໄດ້ເລີຍ, ຫຼັງຈາກນັ້ນກໍກົດພິມບິນ, ສາມາດກົດພິມບິນໃຫ້ກັບລູກຄ້າໄດ້ເລີຍເນາະ. ແລ້ວທີນີ້ເຮົາບໍ່ພິມເນາະ. ການຂາຍກໍຄືຈະເປັນປະມານນີ້ເນາະ. ສ່ວນວ່າຂາຍແລ້ວໄປຢູ່ໃສເນາະ, ມັນກໍໃຫ້ທຸກຄົນກົດເຂົ້າມາທີ່ປະຫວັດການຂາຍນີ້ເນາະ. ມັນກໍຈະມີແທັບທາງດ້ານລ່າງນີ້ ກໍຄືຕົວທຳອິດຈະເປັນປະຫວັດຂອງການຂາຍ, ຕົວທີສອງຈະເປັນປະຫວັດຂອງກ ການສົ່ງຄືນສິນຄ້າວ່າຊັ້ນຊະ ບໍ່ແມ່ນປະຫວັດເນາະ ໂຕນີ້ຈະເປັນການສົ່ງຄືນສິນຄ້າ. ໂຕທີສາມນີ້ຈະເປັນລາຍການການສົ່ງຄືນສິນຄ້າ, ໂຕທີສີ່ຈະເປັນລາຍການການຍົກເລີກເນາະ. ດຽວເຮົາຈະມາເບິ່ງກັນທີລະຫົວຂໍ້ກັນເລີຍເນາະ. ຍົກຕົວຢ່າງ ເຮົາກົດເຂົ້າໄປທີ່ລາຍການຂາຍນີ້ ເມື່ອກີ້ນີ້ເຮົາຂາຍໄປແລ້ວສອງຊິ້ນເນາະ ເຮົາກໍສາມາດມາເບິ່ງລາຍການຂາຍຂອງເຮົາໄດ້. ໃນລາຍການຂາຍສາມາດຟິວເຕີເປັນວັນທີໄດ້ເນາະ ສາມາດເບິ່ງໄດ້ຍ້ອນຫຼັງໄດ້ເລີຍ. ອັນນີ້ຄືຈະເປັນການຂາຍ ເຮົາສາມາດຄົ້ນຫາຜ່ານເລກທີ່ຂອງອໍເດີໄດ້ເລີຍເນາະ. ຍົກຕົວຢ່າງ ເຮົາຈະພິມຄຳວ່າເລກທີ່ 248 ນີ້ ສາມາດເລກທີ່ 248 ກໍຈະຂຶ້ນມາເນາະ ຫຼືເຮົາສາມາດສະແກນດ້ວຍ QR code ກໍຍັງໄດ້ຄືກັນເນາະ. ອັນນີ້ຄືຈະເປັນການຂາຍເນາະ ເຮົາສາມາດກົດເຂົ້າໄປເບິ່ງລາຍລະອຽດນີ້ໄດ້ເນາະ ກົດເຂົ້າໄປເບິ່ງລາຍລະອຽດນີ້ໄດ້. ໃນກໍລະນີເນາະ ໃນກໍລະນີທີ່ວ່າລະບົບຂອງພວກເຮົານັ້ນມີການຂາຍແລ້ວ ລູກຄ້າຢາກປ່ຽນເຄື່ອງ ຫຼືວ່າເຫດການໃດກໍຕາມທີ່ວ່າລູກຄ້າຢາກຍົກເລີກ ກໍສາມາດກົດຍົກເລີກໄດ້ເນາະ. ເວລາກົດຍົກເລີກ ມັນກໍຈະເຂົ້າມາຢູ່ໃນໂຕນີ້ເນາະ ໃນລາຍການຖືກຍົກເລີກນີ້. ເຮົາລອງຍົກເລີກກັນອັນໜຶ່ງເບິ່ງເນາະ. ເວລາກົດຍົກເລີກປຶບ ກົດຍົກເລີກກໍຈະໃສ່ເຫດຜົນວ່າຍົກເລີກຍ້ອນຫຍັງເນາະ. ເຮົາຊິໃສ່ເຫດຜົນໄປວ່າ ສິນຄ້າມີບັນຫາເນາະ ມີບັນຫາ ສາມາດໃສ່ອັນນີ້ ຫຼັງຈາກນັ້ນກໍກົດຕົກລົງໄປໄດ້ເລີຍ. ອັນນີ້ກໍຄືມັນຈະຂຶ້ນສະຖານະວ່າ ລໍຖ້າການອະນຸມັດການຍົກເລີກເນາະ. ໃນກໍລະນີການຍົກເລີກສິນຄ້ານີ້ ຈະຕ້ອງໄດ້ລໍຖ້າການອະນຸມັດຈາກຫົວໜ້າອີກບາດໜຶ່ງເນາະ ເພາະວ່າໃນກໍລະນີນີ້ເນາະ ທາງເຮົາໄດ້ລັອກອິນເປັນໃນຮູບແບບຂອງຫົວໜ້າແລ້ວເນາະ ໃນຮູບແບບຂອງຊຸບເປີແອດມິນ ກໍເລີຍວ່າເຫັນແທັບຕ່າງໆເນາະ. ເຮົາຈະລອງໄປຍົກເລີກໄດ້ເລີຍ ເຮົາຈະລອງກົດເຂົ້າໄປທີ່ລາຍການທີ່ວ່າຍົກເລີກນີ້ເນາະ. ຫຼັງຈາກນັ້ນກໍຈະເຫັນລາຍການໜຶ່ງເນາະ. ໃນກໍລະນີນີ້ເຮົາສາມາດກົດເຂົ້າໄປເບິ່ງລາຍລະອຽດໄດ້ວ່າມີລາຍການຫຍັງແດ່ ແລ້ວເຮົາສາມາດກົດອະນຸມັດໄດ້ເລີຍເນາະ ກົດອະນຸມັດປຶບ ແລ້ວລອງກັບໄປເບິ່ງຢູ່ທີ່ລາຍການຂອງສິນຄ້າເຮົາເບິ່ງເນາະ ມັນກໍຈະເຫຼືອລາຍການດຽວ. ລາຍການໂຕນີ້ກໍຈະເປັນລາຍການທີ່ຖືກຍົກເລີກເນາະ. ຖືກຍົກເລີກໃນທີ່ນີ້ກໍຄືເຮົາຈະເປັນການຕິດລົບຢູ່ທີ່ 13,000 ເນາະ ເຊິ່ງລູກຄ້າໄດ້ຈ່າຍມາແລ້ວ 26,000 ນີ້ເນາະ ບໍ່ແມ່ນ 13,000 ເນາະ ຄື 13 ບາດ ແລ້ວກະ 26 ບາດນີ້ເນາະ. ອັນນີ້ກໍຄືຈະເປັນກ່ຽວກັບລະບົບຂອງການຂາຍຂອງລະບົບ BN ເນາະ. ໃນກໍລະນີທີ່ວ່າເຮົາຢາກສົ່ງຄືນສິນຄ້າຕ່າງໆ ເຮົາກໍສາມາດມີການສົ່ງຄືນສິນຄ້າໄດ້ເນາະ. ກໍລະນີນີ້ເນາະ ຍົກຕົວຢ່າງວ່າ ສິນຄ້າທີ່ວ່າເຮົາຢາກສົ່ງຄືນ ຫຼືວ່າລູກຄ້າຊື້ໄປແລ້ວບໍ່ຖືກໃຈ ຫຼືວ່າມີບັນຫາຕ່າງໆ ເຮົາສາມາດສົ່ງຄືນໄດ້ເນາະ. ໃນທີ່ນີ້ເຮົາສາມາດລອງມາກັອບປີ້ເອົາເລກຊີຣຽວໂຕນີ້ ສິນຄ້າໂຕນີ້ເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ສິນຄ້າສົ່ງຄືນ, ຫຼັງຈາກນັ້ນໃຫ້ເຮົາກອກຊີຣຽວເຂົ້າໄປປຶບນີ້ ແລ້ວລະບົບມັນກໍຈະເຈັ່ນຂຶ້ນມາເລີຍເນາະວ່າ ໂຕໃດທີ່ວ່າຈະເປັນການສົ່ງຄືນເນາະ. ໃນກໍລະນີນີ້ເນາະ ເຮົາຢາກສົ່ງຄືນສິນຄ້າໂຕນີ້ ເຮົາກໍສາມາດກົດນີ້ ສົ່ງຄືນສິນຄ້າ. ເຫດຜົນເນາະ ເຮົາຈະຕ້ອງໄດ້ໃສ່ເຫດຜົນທຸກຄັ້ງໃນການສົ່ງຄືນເນາະ. ຫຼັງຈາກນັ້ນໃຫ້ເຮົາມາໃສ່ເຫດຜົນເນາະ. ເຫດຜົນກໍຄື ເອົາເຫດຜົນເກົ່າຊະເນາະ ສິນຄ້າມີບັນຫາ. ຕົວຢ່າງເນາະ ກໍກົດປຶບເຂົ້າໄປເນາະ ໂຕນີ້ກໍຈະຫາຍໄປ. ຫຼັງຈາກນັ້ນມັນຈະເຂົ້າມາຢູ່ທີ່ລາຍການການສົ່ງຄືນສິນຄ້ານີ້ເລີຍເນາະ. ແລ້ວສະຖານະກໍຈະເປັນການລໍຖ້າ ການລໍຖ້າຫົວໜ້າເຮົາເປັນຄົນອະນຸມັດເນາະ. ຫຼັງຈາກນັ້ນໃນກໍລະນີນີ້ເນາະ ຫົວໜ້າຈະອະນຸມັດປຶ້ງ ແລ້ວກົດຕົກລົງນີ້ ກໍຄືໂຕນີ້ເນາະ ກໍຈະເປັນການອະນຸມັດແລ້ວສຳເລັດເນາະ. ໃຫ້ເຮົາກັບມາເບິ່ງໂຕນີ້ລອງເບິ່ງວ່າມັນຈະເປັນແບບໃດ. ໂຕນີ້ກໍຈະເປັນສະຖານະ ກໍຄືສົ່ງຄືນສິນຄ້າແລ້ວເນາະ. ອັນນີ້ຄືຈະເປັນກ່ຽວຂ້ອງກັບການສົ່ງຄືນ ແລ້ວກະຈະເປັນລາຍການການສົ່ງຄືນສິນຄ້າຕ່າງໆເນາະ. ໂຕນີ້ກໍຈະເປັນລາຍການຂອງການຂາຍຂອງເຮົາແຕ່ລະວັນ ຫຼືວ່າແຕ່ລະເດືອນຕ່າງໆ ເຮົາສາມາດຟິວເຕີເອົາເປັນລາຍເດືອນໄດ້ເລີຍເນາະ ແລ້ວກໍຟິວເຕີເອົາຕາມລາຍສາຂາໄດ້ເລີຍ. ສ່ວນການຂາຍຕ່າງໆ ແມ່ນຈະຢູ່ນີ້ເນາະ ຢູ່ທີ່ການຂາຍນີ້ເລີຍເນາະ. ມັນກໍຈະມີການຍົກຕົວຢ່າງເນາະ ດຽວຂ້າພະເຈົ້າຈະເອົາຊີຣຽວ 504 ນີ້ລອງມາຄົ້ນຫາເບິ່ງ 504 506 ເນາະ. ຂໍອະນຸຍາດປ່ຽນພາສາ. ຕົວນີ້ເນາະ 504 ລອງເບິ່ງ ປຶ້ງ ນີ້ ມັນກໍຈະເຂົ້າມາເລີຍເນາະ 504 ລະຫັດ 504. ຫຼັງຈາກນັ້ນເຮົາກໍເຮັດໄປຕາມໂປຣເຊສມັນເລີຍເນາະ ກໍຄືໄປເລືອກລູກຄ້າ ຫຼັງຈາກນັ້ນກໍກົດຈ່າຍເງິນ ຈະຈ່າຍເປັນໃນຮູບແບບໃດ. ເຮົາຍົກຕົວຢ່າງ ດຽວເຮົາໄປເລືອກລູກຄ້າລອງເບິ່ງເນາະ. ເລືອກລູກຄ້າ ພິນຊະ ຫຼັງຈາກນັ້ນກົດຈ່າຍ ຈ່າຍຜ່ານໃສ ຜ່ານທະນາຄານເນາະ ການໂອນຜ່ານທະນາຄານນີ້ ທະນາຄານການຄ້ານີ້ລອງເບິ່ງ. ຈ່າຍຜ່ານທະນາຄານການຄ້າ ເປັນເງິນບາດ. ໂອເຄ ຫຼັງຈາກນັ້ນກໍກົດຕົກລົງໄດ້ເລີຍເນາະ. ຈາກນັ້ນກໍຈະສຳເລັດ ສຳເລັດແລ້ວໄປຢູ່ໃສ ກໍຢູ່ບ່ອນເກົ່ານີ້ແຫຼະເນາະ ກໍຢູ່ນີ້ເລີຍ. ກໍຈະຢູ່ນີ້ເລີຍເນາະ. ອັນນີ້ຄືຈະເປັນກ່ຽວຂ້ອງກັບການຂາຍເນາະ. ດຽວເຮົາຈະມາ ວິດີໂອຖັດໄປ ເຮົາຈະມາສອນໃນການຄີຂໍ້ມູນຂອງລາຍຈ່າຍເນາະ. ດຽວວິດີໂອນີ້ຂໍຈົບພຽງເທົ່ານີ້ກ່ອນ.